ພີ່ນ້ອງ ໂຄດງາມເລີຍ. ຖ້າໄປແຂວງຄຳມ່ວນເນາະ ເມືອງໃດທີ່ມີບັນຍາກາດງາມທີ່ສຸດເນາະ ລາເອັກຍົກໃຫ້ເລີຍເນາະ ເປັນເມືອງຄູນຄຳເດີ ບ້ານກອງລໍ ຫຼືວ່າບ້ານຍາງເນາະ ເມືອງຄູນຄຳ ບ້ານກອງລໍ ແຂວງຄຳມ່ວນ ພີ່ນ້ອງ ງາມທີ່ສຸດເລີຍເນາະ. ໂອ້ຍ ສຸດຍອດບັນຍາກາດ ມີພູເຂົາສູງ ມີພູເຂົາ ຫີນນ້ຳຫີນປູນເນາະທຸກຄົນ ແລະບັນຍາກາດຍາມແລງຕາເວັນຕົກດິນເນາະ ປາດ ແລະກະມີທົ່ງນາຂຽວສົດງົດງາມ. ໂອ້ຍ ສົມພໍເນາະພີ່ນ້ອງ ຕ່າງປະເທດ ຫຼືວ່າຝຣັ່ງເນາະ ຢາກມາທ່ຽວບັນຍາກາດໝູ່ບ້ານແຫ່ງນີ້ເນາະທຸກຄົນ. ບັນຍາກາດຍາມແລງເນາະ ຕາເວັນກຳລັງຕົກດິນແລ້ວ ຖືວ່ານີ້ຄືບັນຍາກາດຍາມແລງເນາະ ຕາເວັນຕົກດິນແລ້ວເນາະພີ່ນ້ອງ ທີ່ບ້ານກອງລໍເນາະ. ປາດ ງາມຂະໜາດເນາະ. ນີ້ເລີຍພີ່ນ້ອງ ເຫັນບໍ່ທຸກຄົນ ງາມຫຼາຍເນາະ. ໂອ້ ພີ່ນ້ອງ ບັນຍາກາດຍາມແລງເນາະ ກ່ອນທີ່ລາເອັກຈະເຂົ້າເຮືອນພັກມື້ນີ້ ກະຂໍເກັບພາບບັນຍາກາດກ່ອນ ເພາະວ່າມັນງາມແຮງອີ່ຫຼີເນາະທຸກຄົນ. ຄຳຄູນ ຄຳຄູນ ໄອ້ອ້ວນທຳດີໆ ລາວເປັນດາລາ. ຄຳຄູນດູດຂຶ້ນບາດນີ້ຮະ. ສາທຸເດີ ຂ້ອຍກັບຄຳຄູນຄືກັນເນາະ ໄດ້ເປັນລູກເຂີຍແລ້ວ ເຢ້ ເຢ້ ແລ້ວເດີ ແລ້ວ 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 ແລ້ວ. ອັນນີ້ກໍໄດ້ຕົ້ມເປັດແລ້ວບັດນີ້. ບໍ່ໄດ້ຕົ້ມເປັດແລ້ວ ດຳແລ້ວ ແລ້ວກໍເຈົ້າເກັບເຄື່ອງເມືອໂລດເດີ ກັບເຊໂປນພຸ້ນລະ. ເຈົ້າຢ່າຢູ່ນີ້ເກະກະ ເອົາ ເຂົາຊິພັກຜ່ອນ. ລົດໄຖກຳລັງຂ້າມຂົວ ເພິ່ນຊິໄປນອນນາເນາະພີ່ນ້ອງ ຍາມມື້ແລງນອນນາ ແລ້ວກະມື້ອື່ນເຊົ້ານະ ເພິ່ນຊິໄຖນາ ແລ້ວກະດຳນາແຕ່ເຊົ້າເດີ. ເບິ່ງ ໂອ້ ເຫັນບໍ່ນີ້ ລາວເກັບເຄື່ອງເກັບເສື້ອຜ້າເນາະ. ຈົບແລ້ວໄປຮຽນຕຳຫຼວດບໍ່? ເຂົ້າມະຫາວິທະຍາໄລບໍ່? ຫຼືວ່າວິທະຍາໄລໄຖນາບໍ່? ລ້ຽງຄວາຍເນາະ. ໂອ້ຍ ເພິ່ນວ່າຜູ້ງາມປານນີ້ກໍໄປຮຽນແພດຕຳຫຼວດຄືຊິຄັກແລ້ວເນາະ. ຮຽນແພດເດ້. ໄດ້ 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 ໄດ້. ເອີ ອາໄສເຈັບຫຼາຍເທື່ອແລ້ວເດ້ ຜູ້ບ່າວກໍໄດ້ ຜູ້ບ່າວນະຊິສົ່ງເສີມ. ຂ້ອຍໂສດນະ. ໂສດແລ້ວບໍ່ຕອນນີ້? ໂສດຈັກມື້? ຄືວ່າມື້ວານເອງບໍ່? ເປັນປີແລ້ວເດີ. ເປັນປີແລ້ວ. ອໍ ເປັນປີແລ້ວລະວະ ນີ້ເນາະ. ບາດນີ້ຂ້ອຍດຳບໍ່ເປັນ ຂ້ອຍຊິຢືນເປັນກຳລັງໃຈເອົາເດີ ຜູ້ສາວເອີຍ. ຍອມແລ້ວ ຍອມລະ. ລ່າສຸດບ່າວລາເອັກມາດຳນາ ຄົນເຊໂປນດຽວກັນນີ້ເນາະ ດຽວມາຫາລາວນີ້ເດີ ໄທເຊໂປນດຽວກັນເດີນີ້. ບໍ່ໜ້າເຊື່ອວ່າຊິໄດ້ພໍ້ກັນຢູ່ກາງທົ່ງນາເນາະ ບໍ່ໄດ້ພໍ້ກັນໃນຕະຫຼາດໃດ ໃນເມືອງບໍ່ໄດ້ພໍ້ໃດ ມາພໍ້ກັນຢູ່ປ່າຢູ່ດົງພີ້ແຫຼະ ຢູ່ຖຽງນາພີ້ແຫຼະນີ້. ແຕ່ກ່ອນລາວວ່າລາວກໍດຳບໍ່ເປັນເນາະ ແຕ່ວ່າລາວຢູ່ນີ້ຈັກປີ ຫຼື 10 ປີບໍ່? ປະມານ 9 ປີນີ້ແຫຼະ. ອໍ ແລ້ວມີລູກມີເຕົ້າຈັກຄົນເນາະ? ສອງຄົນ. ສອງຄົນເນາະ. ເອີ ໂອ້ ເຮັດຈັ່ງໃດວ່າລາວຄືມາຢູ່ທາງນີ້ໄດ້ວະ ບໍ່ໜ້າເຊື່ອເລີຍເນາະ. ຈະໄປຈັ່ງໃດມາຈັ່ງໃດຄືໄດ້ມາຢູ່ນີ້ນະ? ເອົ້າ ໄປເຮັດງານຢູ່ນີ້ບໍ່ ຫຼືວ່າແນວໃດ? ບໍ່ແລ້ວ ຢູ່ສະຫວັນນີ້ແຫຼະ. ພໍ້ກັນຢູ່ບ້ານພຸ້ນ. ຢູ່ສະຫວັນພຸ້ນ. ລາວໄປຮຽນບໍ່? ໂອ້ ອ້າຍໂສ້ໄປຮຽນ. ອ້າຍໂສ້ໄປຮຽນບໍ່? ຂ້ອຍຮຽນຄູ. ຮຽນຄູເນາະ. ເຈົ້າກໍຮຽນຫວາ? ຂ້ອຍບໍ່ໄດ້ຮຽນ. ເອີ ເຈົ້າໄປເຮັດງານ. ຢູ່ບໍລິສັດ. ຂະໜາດນີ້ ອັນນີ້ເປັນນາເຈົ້າເລີຍບໍ່? ເອີ ນາພໍ່ປູ່ແມ່ຍ່າ. ເອີ ນາພໍ່ປູ່ແມ່ຍ່າເພິ່ນເດ້ພີ່ນ້ອງ. ອໍ ແມ່ຍ່າຢູ່ບ້ານພຸ້ນ ເພິ່ນເຖົ້າແລ້ວ. ນີ້ເນາະ ເພິ່ນຢູ່ເມືອງຄຳຊາດແລ້ວ ມື້ນີ້ກະບໍ່ໄດ້ຄິດຮອດເຊໂປນ. ໄດ້ມາຢາມບ້ານຢູ່ບໍ່? ໄປຢາມບ້ານຢູ່ບໍ່? ໄປຢູ່ແມ່ນບໍ່? ແມ່ນ. ເພິ່ນໄປຢູ່ເນາະ. ປີລະເທື່ອບໍ່ໄດ້ໄປນະ? ໂອ້ຍ ຫຼາຍປີເຕີບແລ້ວໄດ໋. ໂອ້ ຫຼາຍປີແລ້ວ. ປະມານ 2 ປີລະບໍ່ໄດ້ເມືອຫັ້ນ ເພາະວ່າມັນຄາວຽກໃນນີ້ແຫຼະ. ອໍ ຍາມນາແຊງ ເຮັດນາແຊງ. ກໍຄືເຮັດວຽກຫຼາຍເນາະ ຈົນບໍ່ມີເວລາໄປເລີຍ. ຊ່ວງໜ້ານີ້ແຮງກະເຕັກເລີຍເນາະ. ຈັກໜ້ອຍກະເດືອນ 12 ກໍເກັບກ່ຽວເນາະ. ແມ່ນແລ້ວ ຈົນບໍ່ມີເວລາໄປຢາມບ້ານເພິ່ນວ່າ. ຊິໄດ້ດຳນາຈັກກົກຢູ່ບໍ່ມື້ນີ້? ຍ່າງໄປຍ່າງມານີ້. ເບິ່ງເຂົາລົງທຶນຂະໜາດນີ້ ຜູ້ສາວຍັງບໍ່ມັກ ຈົບກັບຊີວິດເນາະ. ຫຼິ້ນເຟສຫຼິ້ນລາຍຢູ່ບໍ່? ຫຼິ້ນ. ອໍ ຊື່ເຟສບຸກວ່າ? ເອົາ ຄຳຄູນ ຄຳຄູນ. ບໍ່ໄດ້ ໄດ້ກິນເຂົ້າເຊົ້າຍັງນີ້? ກິນເຂົ້າກັບຫຍັງມື້ເຊົ້າ? ແກງຫົວໃຈ ສະໄໝຄິດຮອດ. ໂອ້ ກິນເຂົ້າກັບຫຍັງຄືງາມແທ້? ບໍ່ ຕົ້ມໄກ່ບໍ່? ຂະໜາດລາວຢູ່ນາເດ້ນີ້ ລາວຢູ່ນາເດ້ນີ້ເນາະ ແຕ່ວ່າລາວຍັງງາມເສີຍ ເຮັດລົງນາຕາກແດດຄູ່ມື້ເດ້ນີ້. ຖ້າລາວແບບຢູ່ຫ້ອງແອ ບໍ່ໄດ້ໄປໃສນີ້ ໂອ້ ເນາະ. ໄດ້ຫຍັງກິນຕອນທ່ຽງຈັກໜ່ອຍ? ຂ້ອຍມາຊ່ອຍເຈົ້າ ເຈົ້າລ້ຽງຫຍັງ? ຈັບເລີຍ ເລືອກເລີຍ ຢ່າໄດ້ ໃສ? ເບິ່ງ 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 ລາວເວົ້ານະ ມື້ນີ້ນະ ເຈົ້າມາຊ່ອຍຂ້ອຍດຳນາພຸ້ນ ລາວວ່າຈັບເອົາເລີຍເປັດເນາະ ຢູ່ເຕັມຄອກຫັ້ນນະ. ໄດ້ ໄດ້ ດຽວເຈົ້າຂອງພຸ້ນ ບໍ່ຍາກເນາະ. ເພິ່ນຊິລ້ຽງເປັດ ຄົນແຂວງດຽວກັນ ຄົນບ້ານດຽວກັນ ເຂົາກໍລ້ຽງກັນ ແຕ່ວ່າເນາະ ພໍ້ກັນ. ຄຳຄູນ ຄຳຄູນ. ໄອ້ອ້ວນ ທຳດີໆ ເຮົາເປັນດາລາ. ຄຳຄູນດູດຂຶ້ນບາດນີ້ຄ່ະ. ສາທຸເດີ ຂ້ອຍກັບຄຳຄູນຄືກັນເນາະ ໄດ້ເປັນລູກເຂີຍແລ້ວ. ເຢ້ ເຢ້ ແລ້ວເດີ ແລ້ວ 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 ແລ້ວ. ອັນນີ້ກໍໄດ້ຕົ້ມເປັດແລ້ວບັດນີ້. ບໍ່ໄດ້ຕົ້ມເປັດແລ້ວ ດຳແລ້ວ ແລ້ວກໍເຈົ້າເກັບເຄື່ອງເມືອໂລດເດີ ກັບເຊໂປນພຸ້ນລະ. ເຈົ້າຢ່າຢູ່ນີ້ເກະກະ ເຂົາຊິພັກຜ່ອນ. ຂອບອົກຂອບໃຈ ແຂກມາແຕ່ໄກກໍໄດ້ ມາດຳນາຊ່ອຍ. ນີ້ເນາະ ຂອບອົກຂອບໃຈຫຼາຍໆ. ຈັກມື້ແລ້ວຕັ້ງແຕ່ດຳມານີ້? ຫຼາຍມື້ບໍ່? ແປດມື້ນີ້ເນາະ. ເອົາເນາະ ຕາມຜູ້ສາວມາທຸກຄົນ ຜູ້ສາວມືລ້າງຕີນເນາະ ຢູ່ນ້ຳສ້າງພຸ້ນແຫຼະ. ບໍ່ໄດ້ເອົາຖົງເຂົ້າສານມາມື້ນີ້. ຮະ? ບໍ່ໄດ້ເອົາຖົງເຂົ້າສານມາ. ເຫັນບໍ່ທຸກຄົນ? ໂອ້ ງາມອີ່ຫຼີ. ໂອ້ຍ ວັນນີ້ແມ່ເຖົ້າເພິ່ນວ່າ ເຈົ້າຊິເຂົ້າມາຫຍັງ? ຂ້ອຍຊິເອົາໄມ້ຟາດຫົວເຈົ້າເດີ. ສາວລອງເບິ່ງ. ໝໍ້ໄມ້ກໍຍາວໂພດເນາະ. ຕອນນີ້ຄືຜູ້ສາວນະ ຊິເອົານ້ຳໃຫ້ລ້າງມືເນາະ ເປັນນ້ຳສ້າງ. ສະເພາະລ້າງມືບໍ່ ຫຼືວ່າກິນນຳຢູ່ນີ້ຜູ້ສາວ? ຢູ່ ເອົາໄວ້ອາບ. ເອົາໄວ້ອາບເນາະ. ໂອ້ ໜ້າແລ້ງກໍບໍ່ແຫ້ງບໍ່ຢູ່ນີ້? ຕາເປັດ ອັນນີ້ຮະ ຊຽນແລ້ວ ອັນນີ້ຮະ ຊຽນແລ້ວ. ໂອ້ ເຮັດວຽກມັນກໍເປັນຢູ່ເດ້ນີ້. ເອົາ ໃຫ້ຜູ້ສາວລ້າງກ່ອນເນາະ. ເອົາ ລ້າງແມ່ເຈົ້າ. ນີ້ ໃສ່ເຊີຍເວີຍ. ມາເຫັນຢູ່ກ່ອນ. ພັກຜ່ອນຢູ່ນີ້ກ່ອນບໍ່ ຫຼືວ່າ ສາວ ສາວນີ້ ເຫັນບໍ່? ໜ້າລາວໃສ ແກ້ມແດງເປີ້ນເວິນພຸ້ນນະ. ເຂີນຜູ້ບ່າວເລີຍ. ອັນນີ້ກໍແມ່ນຖຽງນາເຈົ້າບໍ່ ນ້ອງໜຶ່ງ? ບໍ່ແມ່ນບໍ່ນີ້? ອໍ ມີແຕ່ທາງພຸ້ນ. ອັນນີ້ເປັນຂອງເຂົາເຈົ້າແລ້ວ. ໂອ້ ງາມອີ່ຫຼີເນາະ ຜູ້ສາວບ້ານນີ້ເນາະ. ບ່າວລາຍ ເຮັດແນວໃດຈັ່ງຊິໄດ້ເປັນເຂີຍນີ້ ບ່າວລາຍ? ເປັນແລ້ວ ເປັນແລ້ວບໍ່ນີ້? ໂອ້ໂຫ ຕ້ອງຖາມຜູ້ສາວກ່ອນບໍ່? ເປັນແລ້ວບໍ່? ບໍ່ມີໝາກນັດ ມີແຕ່ໝາກດິບເນາະ. ມາເອົາໝາກຄໍ່ນຳລາວ. ໂອ້ ອັນນີ້ຄືໝາກຄໍ່ເນາະ. ໂອ້ ລອຍຈັບໄປແລ້ວ. ກິນນຳເລີຍດູ. ໂອ້ ຫຼາຍກວ່າໝາກຄໍ່ນີ້. ໝາກຄໍ່ດິບເນາະ ລາວຊອຍໝາກຄໍ່. ວ່າເຫັນໄໝ ອັນນັ້ນນະ ກໍເລີ່ມແມ່ນແຂງ. ໂອເຄ ໂອເຄ ເອົາມາຊິມນຳແດ່. ດຽວເພິ່ນມາຊິມນຳເນາະ. ໝູ່ຂ້ອຍແຊຊະນັ້ນ. ເຈົ້າມີຄົນເຄີຍມາຖ່າຍເຈົ້າບໍ່? ນີ້ດິ ອໍ ຕາກ້ອງ. ຂ້ອຍເຫັນຜ່ານໆຢູ່. ນີ້ເດີ ໝາກຄໍ່ເນາະ. ນີ້ ຜູ້ສາວຕ່ອຍມາໃຫ້ກິນ. ດຽວເຮົາຊິຊິມກິນເບິ່ງຄັ້ງແລກ ມັນຈະເປັນຈັ່ງໃດທຸກຄົນ. ຫວານແນ່ນອນ. ຫວານຈ້ອຍ. ສົ້ມບໍ່? ນີ້ເນາະ. ໝາກຄໍ່ບໍ່ມີແຕ່ຢູ່ນະ. ຫວານຈ້ອຍ. ໂອ້ຍ ເຈົ້າບໍ່ຕ້ອງຢ້ານ ເຈົ້າງາມຢູ່ແລ້ວ. ດຽວອ້າຍປິ່ນກ້ອງໜ້າໃຫ້ເບິ່ງເນາະ. ງາມບໍ່ແລະ? ງາມເນາະ. ເດ້ ຜູ້ງາມເດ້ເຈົ້ານະ. ງາມເນາະ. ເດ້ ທຸກຄົນເນາະ. ຕອນນີ້ເຊື່ອແລ້ວບໍ່ວ່າຕົວເອງເປັນຄົນງາມ? ເຊື່ອແລ້ວບໍ່ນີ້? ບໍ່ເຊື່ອ. ອ້າວ ຍັງບໍ່ເຊື່ອຢູ່. ເຂົາບໍ່ເຊື່ອອີກວ່າຕົວເອງເປັນຄົນງາມບັດນີ້. ເອົ້າ ປາດ ຈັ່ງຊີ້ເນາະ. ຫຼັງຈາກດຳນາແລ້ວກໍຊິໄລ່ໃຫ້ອ້າຍເມືອແລ້ວບໍ່ບັດນີ້? ເມືອປະໂລດເນາະ. ຜູ້ ເອົາ ທຸກຄົນ ຫຼັງຈາກທີ່ບ່າວລາເອັກໄດ້ດຳນາຊ່ອຍໄທບ້ານແລ້ວລະເນາະ, ຕອນນີ້ກຳລັງຊິເດີນທາງກັບຫ້ອງ ຫຼືວ່າກັບທີ່ພັກຂອງລາເອັກທີ່ບ້ານກອງລໍເນາະ. ເພິ່ນວ່າເປັນຕາຮັກຫຼາຍ ໂອ້ ສາວຜູ້ໄທບ້ານຂ້ອຍນີ້ນາ ຢາກຈອກແທ້ໆ ຢາກຈອກແກ້ມເຈົ້າ. ເວົ້າໄດ້ບໍ່? ລົດໄຖກຳລັງຂ້າມຂົວ ເພິ່ນຊິໄປນອນນາເນາະພີ່ນ້ອງ ຍາມມື້ແລງນອນນາ ແລ້ວກະມື້ອື່ນເຊົ້ານະ ເພິ່ນຊິໄຖນາ ແລ້ວກະດຳນາແຕ່ເຊົ້າເດີ. ເບິ່ງ ໂອ້ ເຫັນບໍ່ນີ້ ລາວເກັບເຄື່ອງເກັບເສື້ອຜ້າເນາະ. ຕອນນີ້ລາເອັກມາເປີດຄລິບເນາະ ລະຫວ່າງທາງຈະກັບເຮືອນພັກ. ບັນຍາກາດມືດຄ່ຳແລ້ວ. ລາເອັກຈະກັບໄປເຮືອນພັກທີ່ກອງລໍເນາະ. ໂອ້ ພີ່ນ້ອງ ບັນຍາກາດຍາມແລງເນາະ ກ່ອນທີ່ລາເອັກຈະເຂົ້າເຮືອນພັກມື້ນີ້ ກະຂໍເກັບພາບບັນຍາກາດກ່ອນ ເພາະວ່າມັນງາມແຮງອີ່ຫຼີເນາະທຸກຄົນ. ງາມຄັກຂະໜາດເລີຍເນາະ ບັນຍາກາດຍາມແລງ. ຊາວບ້ານກໍກຳລັງມາແຕ່ໄຮ່ແຕ່ນາພຸ້ນລະ. ປາດ ທຸກຄົນເອີຍ ຊ່າງວ່າງາມກະດັກກະດໍແທ້ມື້ນີ້ ບັນຍາກາດ ໂອ້ ປາດໂທ້ ພີ່ນ້ອງ ນີ້ນະ ບັນຍາກາດຍາມແລງເນາະ ຕາເວັນກຳລັງຕົກດິນແລ້ວ ຖືວ່າ ນີ້ຄືບັນຍາກາດຍາມແລງເນາະ ຕາເວັນຕົກດິນແລ້ວເນາະພີ່ນ້ອງ ທີ່ບ້ານກອງລໍເນາະ. ປາດ ງາມຂະໜາດເນາະ. ນີ້ເລີຍພີ່ນ້ອງ ເຫັນບໍ່ທຸກຄົນ ງາມຫຼາຍເນາະ. ໂທ້ ປາດ ພີ່ນ້ອງ ໂຄດງາມເລີຍ ໂອ້ ເນາະ. ຕອນນີ້ລາເອັກນະ ກະໄດ້ອອກຈາກເມືອງ ລາເອັກກະກັບມາຈາກຕະຫຼາດນາຫີນເນາະທຸກຄົນເນາະ ກະໄດ້ຊື້ຂອງກິນຂອງຢາກເປັນອາຫານທຳມະຊາດຫຼາຍຢ່າງຢູ່. ຕອນນີ້ກະຊິກັບໄປພັກຢູ່ເຮືອນພັກທີ່ກອງລໍຄືເກົ່າທຸກຄົນເນາະ. ລາເອັກຈອດລົດໄດ້ແວະຊົມບັນຍາກາດງາມໆໃຫ້ທຸກຄົນເບິ່ງນຳກັນເນາະນີ້ ແລະກະມາເບິ່ງຊາວບ້ານເຂົາເຈົ້າເນາະ ດຳນາ ຫຼືວ່າໄຖນາ. ຕອນນີ້ກະເວລາ 6 ໂມງແລ້ວ ແຕ່ວ່າອ້າຍເພິ່ນຍັງໄຖນາເລີຍ ຍັງບໍ່ທັນໄດ້ຂຶ້ນຈາກນາເລີຍພີ່ນ້ອງ. ນີ້ຄືວິຖີຊີວິດຊາວບ້ານຂອງບ້ານກອງລໍເນາະ ຫຼືວ່າບ້ານຍາງເນາະ ປະມານນີ້ເລີຍທຸກຄົນເນາະ. ກະມີຫຼາຍໝູ່ບ້ານທີ່ຢູ່ຕິດກັນນະພີ່ນ້ອງ. ປາດ ພີ່ນ້ອງເອີຍ ບັນຍາກາດ ດຽວພາພີ່ນ້ອງມາເບິ່ງອ້າຍເພິ່ນດຳນາເນາະ ໄຖນາເນາະ ພຸ້ນ ເຫັນບໍ່ທຸກຄົນ? ນີ້ ຊິ 6 ໂມງແລງແລ້ວໄດ໋ນີ້ ແຕ່ວ່າອ້າຍເພິ່ນຍັງບໍ່ທັນຂຶ້ນເລີຍແມ່ນບໍ່? ດຽວເບິ່ງໂມງກ່ອນທຸກຄົນ. ນີ້ ໂອ້ 6 ໂມງ 7 ໂມງຍັງແລ້ວ. ປາດໂທ້ ໂອ້ ເມຍລາວນະ ຫຼົກກາ ສ່ວນລາວນະດຳນາ ໄຖນາທຸກຄົນ. ປາດໂທ້ ນີ້ ເນາະທຸກຄົນ ຖ້າທຸກຄົນຖາມວ່າ ຖ້າໄປແຂວງຄຳມ່ວນເນາະ ເມືອງໃດທີ່ມີບັນຍາກາດງາມທີ່ສຸດເນາະ ລາເອັກຍົກໃຫ້ເລີຍເນາະ ເປັນເມືອງຄູນຄຳເດີ ບ້ານກອງລໍ ຫຼືວ່າບ້ານຍາງເນາະ ເມືອງຄູນຄຳ ບ້ານກອງລໍ ແຂວງຄຳມ່ວນພີ່ນ້ອງ. ງາມທີ່ສຸດເລີຍເນາະ. ໂອ້ຍ ສຸດຍອດບັນຍາກາດ ມີພູເຂົາສູງ ມີພູເຂົາ ຫີນໜາມຫີນປູນເນາະທຸກຄົນ ແລະ ບັນຍາກາດຍາມແລງຕາເວັນຕົກດິນເນາະ ປາດ ແລະກະມີທົ່ງນາຂຽວສົດງົດງາມ. ໂອ້ຍ ສົມພໍເນາະພີ່ນ້ອງ ຕ່າງປະເທດ ຫຼືວ່າຝຣັ່ງເນາະ ຢາກມາທ່ຽວບັນຍາກາດໝູ່ບ້ານແຫ່ງນີ້ເນາະທຸກຄົນ. ປາດ ຢ່າວ່າແຕ່ຝຣັ່ງເລີຍ ຄົນລາວ ຫຼືວ່າລາເອັກກໍຢາກມາທ່ຽວເນາະທຸກຄົນ. ນີ້ຄືຄັ້ງແລກຂອງຊີວິດລາເອັກທີ່ໄດ້ມາສູດບັນຍາກາດທຳມະຊາດແບບນີ້ Amazing ສຸດໆເລີຍເນາະ. ໂອ້ຍ ຄຸ້ມຄ່າກັບການເດີນທາງ 400 ຫຼັກພີ່ນ້ອງ.